ໂອ້ຍນະ ສາທຸ ອະນຸໂມທະນາບຸນນຳ. ແຕ່ງໂຕເບິ່ງພໍ່ແມ່ພີ່ນ້ອງ ສວຍປານແຕ້ມ ງາມປານແຕ້ມ. ເພິ່ນຊິໄປບຸນມື້ນີ້ ບຸນຢູ່ບ້ານຕາແຫຼວ. ມື້ອື່ນບໍ່ຕັກບາດ ມື້ນີ້ສັງຄະທານ ມື້ແລງສູດມົງຄຸນ ມື້ອື່ນສັງຄະທານເຊົ້າຈົບ. ຂ້ອຍກໍຊິໄປຢູ່ຕອນທ່ຽງ. ຫົກເສົາໄຄແນ່ ພີ່ນ້ອງມາກໍໄດ້ນັ່ງໄດ້ນັ້ນໄດ້ລົມໄດ້ແອ. ນີ້ລູກມາເວລາເຈັບເປັນເດ້ລູກ ໝູ່ຄູ່ມາເດ້ ຊິໄປນັ່ງໃນໃສ? ເພື່ອແບບນັ້ນແລ້ວ ເນາະ. ເພື່ອລູກເພື່ອຫຼານມາ. ນີ້ຄືເຫດຜົນຂອງລຸງເພິ່ນ. ໂດຍ ພັດວ່າ ໂອ້ຍ ຈັກຊິໄປຢູ່ໃນໃສເດ້ ເບິ່ງລາວເວົ້າພື້ນ ຄັນເຈັບໂຊກໍບໍ່ມີບ່ອນນັ່ງ ບໍ່ມີບ່ອນຢູ່ຫັ້ນນາລູກ. ກໍຊ່ຳນີ້ຍັງວ່າໄຄແນ່. ແລ້ວບັດນີ້ ບາງຄົນກໍວ່າເພິ່ນເຮັດໃຫຍ່ໂພດ ມັນກໍເລີຍບໍ່ແລ້ວ ບໍ່ແລ້ວ ແລ້ວກໍເຮັດໃຫ້ບໍ່ໄດ້ໃຊ້ຈັກເທື່ອ ກໍໃຫ້ ໂອ້ ແມ່ນ ເຂົາກໍເລີຍວ່າ ນັ້ນກໍແມ່ນ ໃຫ້ລຸງເຮັດເອງແລ້ວຊັ້ນ. ອ້າວ ໂອ້ຍ ດີອີກ ໄປຂະໜາດ ເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງນີ້ແລ້ວ ວ່າ ໂອ້ຍ ຈັກຊິໄປຢູ່ ຈັກໄປນັ່ງໃນໃສເດ້ ຄັນເຮືອນເຮັດສອງຫ້ອງ ເຮັດຫ້ອງດຽວສີ່ເສົານີ້ ຊິໄປຢູ່ໃນໃສ? ກໍເບິ່ງເອົາເອງນີ້ແຫຼະລູກເອີຍ ພໍ່ກໍບໍ່ຈັກໄດ້ເວົ້າແລ້ວ ເພື່ອບ້ານເພື່ອເມືອງນີ້ແລ້ວ. ກໍຖືວ່າໄດ້ເຮັດແລ້ວເນາະ. ຊ້າກໍຢ່າມັນຊັ້ນເນາະ. ເຮັດຈັ່ງໃດລູກ ບໍ່ໄດ້ຕິນະ ດຽວນີ້ນະ. ອະລຸນສະຫວັດຕອນເຊົ້າ ສະຫວັດດີຄັບພໍ່ແມ່ພີ່ນ້ອງ ສະບາຍດີລຸງປ້າເບິດສູ່ຜູ້ສູ່ຄົນ ຂອງວັນທີ 28 ມົກກະລາ ພໍ່ແມ່ພີ່ນ້ອງ. ມື້ນີ້ມາຫາເອື້ອຍນວນ ເພິ່ນບໍ່ຢູ່ ເພິ່ນໄປ ດູແຕ່ລູກສອງຄົນ ສາມຄົນ ອ້າຍນີ້ນ້ອງ. ມື້ນີ້ອາລົມດີ ເພິ່ນ ນັ້ນ ເພິ່ນບໍ່ໄດ້ໄຂ້ເດ້ມື້ນີ້ ເມື່ອວານນີ້ອາລົມເສຍ. ເອົາ ປັນກັນອ້າຍ ອະ ທຸ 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 ອະ ຕຸ ຈ້າ ຕຸ ເອົາ ຕຸ ຕຸ ຈັບຕົວນີ້ ເກັ່ງເວີຍ. ມາ ຄໍ ຄໍນະ ມາ ຄໍ ຢືນໄດ້ເລີຍ ຢ່າຍາດ ແກະກັນໂລດ ແກະປັນກັນ. ຂ້ອຍຢາກ ຂ້ອຍຢາກ ຢາກກໍກິນ ຢາກແຫຼະ. ສອງອ້າຍນ້ອງເບິ່ງນ້ອງຜູ້ດຽວ. ອີກສອງຄົນໄປນຳແມ່. ກິນບໍ່? ປະ ຄັນໃຫ້ນ້ອງບິໃຫ້ເມັດນ້ອຍໆເດີ ຢ່າໃຫ້ຫຼາຍ ມັນຊິຄາຄໍເດີ. ໃຫ້ມັນອັນໜຶ່ງ ບິໃຫ້ນ້ອຍໆ. ເອົາຂຶ້ນໄວ້ເທິງເຮືອນ. ເອົາໄວ້ຈົ່ງ ຮ້ອຍໜຶ່ງ ເອົາຂຶ້ນໄວ້ ຄົນລະສອງອັນນະ. ອ້າວ ມັນກໍເລີຍໄວ້ເຮືອນ ໂອ້ຍ ສີຂຽວຂອຍ ສີຂຽວຂອຍ ພໍ ນ້ອງມີຄວາມສົນໃຈ. ນ້ອງກິນບໍ່ໄດ້ ນ້ອງໄດ້ແຕ່ແນມລະ. ຂ້ອຍຊິມັກຫວາ ຈະນຳມັນແທນໄດ້. ຂ້ອຍຊິກິນຈັ່ງໃດ? ຈະເອ ນະ ກິນ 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 ກິນເລີຍເດີ. ຂໍແດ່ ຂໍ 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 ຂໍໄດ້ບໍ່? ໜາວບໍ່? ນີ້ ກະຕ່າຍນ້ອຍ ກະຕ່າຍສອງແຂ້ວ. ເອົາສີຂຽວ ເອົາສີຂາວ. ທາງນີ້ບໍ່ຮູ້ສີຫຍັງດອກ. ຄູ່ກັນ ເຈາະໃຫ້ມັນເປັນຮູນ້ອຍໆ. ໂອ້ຍ ຢ່າໃຫ້ນ້ອງກິນແຫຼະ ມັນຊິເປັນຫວັດ. ເຈົ້າກິນກໍພໍ ໃຫ້ມັນຫຼິ້ນນັ້ນແຫຼະ. ເປັນຫວັດແລ້ວຊິຍາກ. ແຕ່ມັນເຈາະໄດ້ ແຕ່ມັນແຫ້ງ. ມັນຊິຍາກ ມາມ່າ. ໂອ້ໂຕ ກ້ອງເດີພີ່ນ້ອງນະ ກ້ອງຫຼັງມົວ ມົວອັບຊາບ. ໂອ້ ຊິກິນເລີຍບໍ່? ແຂ້ວສອງເຫຼັ້ມ ແຂ້ວກະຕ່າຍແລ້ວຊິກັດແລ້ວບັດນີ້. ກັດເລີຍ ກັດເລີຍ ກັດ. ກັນ. ບໍ່ຕ້ອງເວົ້າຫຍັງຫຼາຍ. ນີ້ເຮັດຄືບັກອ້າຍນີ້. ປ້າ ຄືກ້ຽງແທ້ຫຳ. ກ້ຽງໝົດເລີຍ. ຜູ້ໃດກວດນີ້ ເຈົ້າບໍ່? ເຈົ້າບໍ່ຫຳ? ແມ່. ຈະເອ ບໍ່ໜາວບໍ່? ຈະໄດ້ເປັນຫວັດອີກໄດ໋ ຫຼິ້ນນ້ຳ. ຄືໃຫ້ນ້ອງຫຼິ້ນນ້ຳຫຳ? ໂອ້ຍ ສູບຢາຫັ້ນລະບໍ່? ບໍ່ໄປບໍ່? ເຂົາບໍ່ໄປວິດບໍ່? ໃຫ້ນ້ອງຫຼິ້ນນ້ຳເດ້ ມັນໜາວເດ້. ມັນໜາວເດ້ນີ້ ເສື້ອປຽກນີ້. ຮະ? ຫຍັງກະ? ຊິໄປຕະແລວ? ຍ່າງເອົາ. ໄປເອົາຫຍັງ? ບໍ່ຈັກ. ໂອ້ ບຸນຫັ້ນບໍ່? ຂ້ອຍກໍຊິໄປຢູ່ ໄປເຮັດບຸນນຳເພິ່ນກັນ. ໄກເດ້ຫຳ ຕະແຫຼວ ບໍ່ແມ່ນໄກໆ. ຕະແຫຼວ ຕະແຫຼວໃໝ່. ຕະແຫຼວນ້ອຍ ຫຼືຕະແຫຼວໃຫຍ່? ຕະແຫຼວນ້ອຍ. ກໍບໍ່ໄກດອກ ຄັນໄປຕອນນີ້. ນີ້ມາຄຸຍສະອາດມາທີ່ອື່ນ. ໃຜແດ່ຊິໄປ? ມີເງິນຈັກພັນລະຊິໄປ? ບໍ່ມີຈັກບາດ. ບໍ່ມີກໍຊິໄປ. ອ້າຍກໍຊິໄປບໍ່? ມີເງິນກໍໄປຊື້ເນາະ. ມີຢູ່ດອກ ມີໂຮງທານຢູ່ດອກ ບໍ່ອຶດ. ຊິໄປໃສນັ້ນ? ໄປບຸນ. ໄປສັງຄະທານບໍ່? ໂອ້ ປາດໂທ້ ມີແຕ່ຜູ້ຊິໄປບຸນສັງຄະທານ. ໂອ້ຍນະ ສາທຸ ອະນຸໂມທະນາບຸນນຳ. ແຕ່ງໂຕເບິ່ງ ພໍ່ແມ່ພີ່ນ້ອງ ສວຍປານ ສວຍປານແຕ້ມ ງາມປານແຕ້ມ. ເພິ່ນຊິໄປບຸນມື້ນີ້ ບຸນຢູ່ບ້ານຕາແຫຼວ. ມື້ອື່ນບໍ່ຕັກບາດ? ມື້ນີ້ສັງຄະທານ ມື້ແລງສູດມົງຄຸນ ມື້ອື່ນສັງຄະທານເຊົ້າຈົບ. ຂ້ອຍກໍຊິໄປຢູ່ຕອນທ່ຽງ ໄປກິນເຂົ້າເພນ ໄປຮັບເສກຍາຄູ. ອັນນີ້ກໍເພນຍາຄູຄືກັນແຫຼະ. ຖ້າຟັງຊື່ຂ້ອຍເດີ ບ່າວນົງໂມທະນາ 5,000 ກີບ. ໄປຊິໂມຫຼາຍເນາະ ແລ້ວແຕ່ກຳລັງສັດທາ. ແມ່ເຈົ້າຈະໄປຊຸມເຈົ້ານັ້ນ. ເຈົ້າກໍຊິໄປບໍ່? ຂີ່ລົດໄຖໄປນຳເຂົາ ຍ່າງ ຍ່າງໄປ ຍ່າງເອົາ ເຄິ່ງທາງວ່າ ຂໍໄປໃນເຄິ່ງທາງ 5,000 ກີບ. ໄປກັບ 10,000. ປີງຽບເລີຍ. ໄປກັບໃຜ? ກັບບອຍ ບໍ່ເວົ້າເລີຍບໍ່? ໄປສອງສາມແມ່ລູກ. ອັນນີ້ ນ້ອງປຽກແຫຼະ. ອັນນີ້ກໍພານ້ອງຫຼິ້ນນ້ຳ ມື້ແລງກໍເອົາອີກແລ້ວ ເປັນໄຂ້. ໄຄແຕ່ວ່ານາງອ້ອຍເພິ່ນບໍ່ໄຫ້ເລີຍພີ່ນ້ອງ. ຄັນໄຫ້ນີ້ຫຍຸ້ງເລີຍ ສອງອ້າຍນ້ອງນີ້. ບໍ່ໄຫ້ ມັນຢູ່ນຳຂ້ອຍ. ບໍ່ ໄປຢູ່ນຳແມ່ມັນມາ ແມ່ມາ ແມ່ມາ ເອົາເງິນໃຫ້. ກິນ ກິນ. ເຫັນແມ່ລະແອວແມ່ແລະເດັກນ້ອຍ. ຈະເອ ຢືນແລ້ວບໍ່? ລົ້ມປຶບ ຫົວສັກລົງນ້ຳ. ເອົາຍ່າງ ເອົາຍ່າງ ຍ່າງ. ບໍ່ຢາກຫຼິ້ນຈ້າ. ໃຫ້ລາວຫຼິ້ນນ້ຳຊະ. ຍ່າງ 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 ຍ່າງ. ກ້ຽງຄັກ ພໍ່ແມ່ພີ່ນ້ອງ ເອື້ອຍເພິ່ນກວດເບິດແລ້ວ. ຕະ ກ້ຽງອ່ອນຫຼອນເລີຍ. ກວດເຊົ້ານີ້. ຈະເອ ບໍ່ສົນຜູ້ໃດແລ້ວ ລາວໄດ້ກິນຂະໜົມ. ກະເພາະຂຶ້ນລະ. ເອົາ ໄປພີ່ນ້ອງ ນີ້ກໍມາເບິ່ງເຮືອນລຸງດອນຄືເກົ່າ. ສັງກະສີນີ້ບໍ່ພໍຈັກແຜ່ນລຸງດອນ? ອັນນີ້ຫະ ຄືວ່າເລີຍລູກເອີຍ ຫົກ ເກົ້າແຜ່ນ ເກົ້າແຜ່ນ. ຄັນຊື້ໂຕ 9 ຟຸດນີ້ຫະ ຄັນ 9 ຟຸດນັ້ນເຫຼືອເກົ້າແຜ່ນ. ໂດຍ ໂດຍ ໂດຍ. ຖ້າເຫຼືອ ຄັນໂຕເກົ່ານັ້ນ ຄັນ 8 ຟຸດນັ້ນຍັງເຫຼືອຢູ່ສີ່ແຜ່ນ ເພາະວ່າມັນເຫຼືອຫ້າແຜ່ນເນາະ. ໂດຍ. 5 ຟຸດກໍໃສ່ໄປເລີຍແຫຼະ ມັນກະເທີນແຫຼະ. ຄັນຊິຊື້ມັນແພງ. ກັນແລ້ວ ບໍ່ເອົາແລ້ວ ມັນເທີນ ຢ້ານຝົນຕົກ ເວລາຝົນຕົກຄືທາງຫົວນີ້ມັນຄັກ ມັນຊິໝຸ່ນໄວແລ້ວ ຜ້າກະແຕກມານີ້. ມັນເທີນຫຼາຍ ມັນ 8 ຟຸດ ຄັນ 9 ຟຸດມັນເອື້ອມແດ່. ຢ່າມັນແລ້ວ ໃສ່ໄປໂລດ. ໃສ່ໄປໂລດ. ກໍຄັນໄປຊື້ໂຕ 9 ຟຸດ ໂອ້ ມັນແພງອີກບາດ. ແພງ. ແຜ່ນ 50 ພຸ້ນນະ ເຂົາວ່າ. ແຜ່ນ 50 ຄັນວ່າຊື້ໂຕ 8 ຟຸດ ຊື້ເພີ່ມອີກສີ່ແຜ່ນ ກະຊິລົດງົບປະມານອີກ ໄປພີ່ນ້ອງ. ຍັງເຫຼືອສີ່ແຜ່ນດອກວ່າ ໂຕ 8 ຟຸດນີ້ ສີ່ ສີ່ 12 ປະມານແສນ ຫຼາຍບໍ່ໄດ້. ສີ່ ສີ່ 12 ກໍປະມານ 120,000 ນີ້ແຫຼະ. ຄືເອົາໂຕເກົ່າຫັ້ນແຫຼະ ຂາດ ໂຕຍັງໂຕ 8 ຟຸດນີ້ ເຮົາຊິສະຫຼັບເອົາຫັ້ນ. ໃຫ້ມັນເປັນ 9 ຟຸດ. ສະຫຼັບຄືຕໍ່ກັນນີ້ບໍ່? ໂດຍ. ຕໍ່ກັນໃຫ້ມັນຮອດ ໃຫ້ມັນຍາວ. ໂດຍ ໂດຍ. ຕໍ່ກັນໃຫ້ມັນຍາວເພິ່ນວ່າ. ມີແຕ່ແປ້ນ ບໍ່ແມ່ນ ສັງກະສີແຫຼະພີ່ນ້ອງ ຂາດສີ່ແຜ່ນ. ຄັນວ່າເພິ່ນຕໍ່ກໍ ຫ້ວຍ ສ່ຳວ່າເປັນຈາກສີ່ແຜ່ນກໍໃຊ້ໄດ້ແຕ່ສອງແຜ່ນນັ້ນແຫຼະ. ຕໍ່ເດ້ພີ່ນ້ອງ 8 ຟຸດ ກໍຕໍ່ກັນສອງແຜ່ນ ມັນກໍຊິ ສັງກະສີກໍໜ້ອຍລົງ ເຫຼືອຫ້າແຜ່ນກໍຕໍ່ສອງເທື່ອ ສອງແຖວ. ແຜ່ນໜຶ່ງ. ເອົາຄະນະລົງ ແຖວໜຶ່ງກໍສອງແຜ່ນ ແຖວໜຶ່ງກໍສອງແຜ່ນ. ຍັງກໍບໍ່ຫຼາຍດອກ ບັດນີ້ບໍ່ຄົບກໍຍັງໜ້ອຍໜຶ່ງແຫຼະ. ຄັນ 9 ຟຸດ 9 ຟຸດກໍສ່ຳວ່າເກົ້າແຜ່ນນັ້ນແຫຼະພີ່ນ້ອງ 9 ຟຸດເກົ້າແຜ່ນ. ຖ້າເພິ່ນນັ້ນຢາກໃສ່ 9 ຟຸດ ເພາະວ່າຢ້ານມັນ ຢາກໃຫ້ມັນຍາວປະມານນີ້ ຢ້ານຝົນມັນສາດເຂົ້າມາ ເພິ່ນວ່າຊັ້ນ. ແລ້ວກໍອີ່ຫຍັງກໍໄມ້ຕົງນີ້ອີກ ຂາດໄມ້ຕົງ. ຈັກລູກຕົງຫັ້ນ ເຮົາຫາເກັບເອົາກໍໄດ້ ເຮົາອຸກແປ້ນດຽວນີ້ຫະ. ອຸກແຕ່ແປ້ນ. ຕົງກະຢ່າມັນນີ້ເດ້ ຂ້ອຍເກັບເອົາມາແລ້ວວານນີ້ກັບຫຼານໄປແບກເອົາ. ໂອ້ ອັນເດ້ ເພິ່ນແບກມາ ໜັກແປ້ນນີ້ລະລູກເອີຍ. ນີ້ຄືໄມ້ຕົງໄວ້ພີ່ນ້ອງ ທີ່ເພິ່ນຈະໃສ່ແປ້ນ ເພິ່ນກໍຊິໃສ່ນີ້ແຫຼະ ນີ້ໄມ້ຕົງ. ອັນນີ້ກໍມັນ ໄມ້ຕົງແປ້ນ ເຮົາຕໍ່ເອົາເດ້ນີ້ ມັນຈະຄົບແລ້ວນີ້ ໄມ້ຕົງນີ້. ມັນຈະຄົບແລ້ວຕົງນີ້ ຍັງແຕ່ປູນີ້ ແປ້ນປູນີ້ແຫຼະ. ແປ້ນປູນີ້ເນາະ. ໂດຍ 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 ໂດຍ. ແປ້ນປູນີ້ຈັກແຜ່ນກໍຮະ? ໂອ້ຍ 15 ແຜ່ນ. 15 ແຜ່ນທັງເບິດບໍ່? ມອງນຳລູກມາຮອດ 20 ກັບ 15 ແຜ່ນ ມັນບໍ່ໄດ້ ເຮົາກໍເພີ່ມໃສ່ແຫຼະລູກເອີຍ. ພໍໄດ້ຢູ່ຢາດອກ ຕົງນີ້ບໍ່ຍາກດອກ ເຮົາຫາເອົາແຖວນຳເອື້ອຍນ້ອງ ເຂົາພາຢູ່ ພໍໄດ້ຢູ່ດອກຕົງນີ້. ເອົ້າ ນີ້ແປ້ນນີ້ລູກເອີຍ. ແປ້ນເພິ່ນວ່າຂາດຢູ່ 15 ແຜ່ນ ໂດຍ ແປ້ນຂາດຢູ່ 15 ແຜ່ນ. ໄປພີ່ນ້ອງເອີຍ ຊ່ອຍລຸງເພິ່ນແດ່. ຄັນ 20 ແຜ່ນກໍພໍດີ. ຫຼາຍຄົນວ່າເພິ່ນເຮັດໃຫຍ່ກວ່າແຜນທີ່ວາງໄວ້. ຈັກຊິວ່າຈັ່ງໃດແຫຼະ ລຸງເພິ່ນກະຄິດ ໂອ້ຍ ໃຊ່ລູກ ແຕ່ເກົ່າມາຫັ້ນແຫຼະລູກເອີຍ. ເວລາບໍ່ແມ່ນຢາກໄດ້ ເວລາເຈັບເປັນຢາກມີຜູ້ຂຶ້ນໄປຫາ. ເວົ້າໃຫ້ເພິ່ນຟັງແດ່ ເປັນຫຍັງຄືເຮັດໃຫຍ່ກວ່າເກີນທີ່ແຜນທີ່ວາງໄວ້ ເກີນກວ່າທີ່ເພິ່ນໃຫ້ເຮັດຫັ້ນນະ ໃຫຍ່ໂພດ ໃຫຍ່ເກີນທີ່ເພິ່ນໃຫ້ເຮັດ. ປົກກະຕິເພິ່ນໃຫ້ເຮັດສີ່ເສົາ. ໂອ້ຍ ໃຫ້ເຮັດເປັນສີ່ເສົານີ້ແຫຼະ ເບິ່ງນີ້ ຫ້ອງແຕ່ລະຫ້ອງແລ້ວຈັກຊິຢູ່ແນວໃດລູກເອີຍ. ຄັນສີ່ເສົາກໍແບບນີ້. ໂອ້ຍ ຫົກເສົາໃຄແນ່ ພີ່ນ້ອງມາກໍໄດ້ນັ່ງໄດ້ນັ້ນໄດ້ລົມໄດ້ແອ ນີ້ລູກມາເວລາເຈັບເປັນເດ້ລູກ ໝູ່ຄູ່ມາເດ້ ຊິໄປນັ່ງໃນໃສ? ເພື່ອແບບນັ້ນແລ້ວ. ເນາະ. ເພື່ອລູກເພື່ອຫຼານມາ. ນີ້ຄືເຫດຜົນຂອງລຸງເພິ່ນ. ໂດຍ ພັດວ່າ ໂອ້ຍ ຈັກຊິໄປຢູ່ທີ່ໃສເດ້ ເບິ່ງລາວເວົ້າພື້ນ ຄັນເຈັບໂຊກໍບໍ່ມີບ່ອນນັ່ງ ບໍ່ມີບ່ອນຢູ່ຫັ້ນນາລູກ. ກໍຊ່ຳນີ້ຍັງວ່າໄຄແດ່. ແລ້ວບັດນີ້ ບາງຄົນກໍວ່າເພິ່ນເຮັດໃຫຍ່ໂພດ ມັນກໍເລີຍບໍ່ແລ້ວ ບໍ່ແລ້ວ ແລ້ວກໍເຮັດໃຫ້ບໍ່ໄດ້ໃຊ້ຈັກເທື່ອ ກໍໃຫ້ ໂອ້ ແມ່ນ ເຂົາກໍເລີຍວ່າ ນັ້ນກໍແມ່ນ ໃຫ້ລຸງເຮັດເອງແລ້ວຊັ້ນ. ອ້າວ ໂອ້ຍ ດີອີກ ລັກສະນະ ເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງນີ້ແລ້ວ ວ່າ ໂອ້ຍ ຈັກຊິໄປຢູ່ ຈັກໄປນັ່ງໃນໃສເດ້ ຄັນເຮືອນເຮັດສອງຫ້ອງ ເຮັດຫ້ອງດຽວສີ່ເສົາເນາະ ສີ່ເສົານີ້ ຊິໄປຢູ່ໃນໃສ ກໍເບິ່ງເອົາເອງນີ້ແຫຼະລູກເອີຍ. ພໍ່ກໍບໍ່ຈັກໄດ້ເວົ້າແລ້ວ ເພື່ອບ້ານເພື່ອເມືອງນີ້ແລ້ວ. ກໍເຖິງວ່າໄດ້ເຮັດແລ້ວເນາະ. ຊ້າກໍຢ່າມັນຊັ້ນເນາະ. ເຮັດຈັ່ງໃດລູກ ບໍ່ໄດ້ຕິນະ ດຽວນີ້ນະ. ນີ້ໃກ້ຊິແລ້ວແຫຼະ ຄັນໄດ້ແປ້ນນີ້ກໍມີແຕ່ຂຶ້ນໂລດແລ້ວລູກເອີຍ. ໂອ້ ຄັນໄດ້ແປ້ນປູນີ້ມີແຕ່ຂຶ້ນເລີຍ. ເຫຼືອແຕ່ແປ້ນປູ ໂດຍ ໃຫ້ເພິ່ນນະ ໂດຍ ປະມານ 20 ແຜ່ນນີ້ແຫຼະ. ໂດຍ ປະມານ 20 ແຜ່ນ. ໜາເທົ່າໃດແປ້ນ? ໜານີ້ ນີ້ເອີຍ ອີງຕາມໜາ ຄວາມກວ້າງແຫຼະ. ໜາ 17 18 ນີ້ແຫຼະລູກ. ໂອ້ ໝົດເທົ່ານັ້ນແຫຼະ. ຄັນໄດ້ໜາ 20 ແຮງບໍ່ຮອດ ແຮງບໍ່ຮອດ 15 ແຜ່ນ. ບໍ່ຮອດ 20 ຫະ ຄັນໄດ້ໜ້າ 20 ຫະ. ຄັນວ່າພື້ນພາສາບ້ານເຮົານີ້ ຄັນເຮົາຫາເລື່ອຍ ພາແຖວບ້ານເຮົາ ບໍ່ໄດ້ດອກໜ້າ 20 ຫັ້ນ ໄດ້ແຕ່ໜ້າ 16 17. ໂອ້ ຄັນສາໄມ້ແຖວບ້ານເຮົານີ້. ຢ່າເຮັດ ຢ່າເຮັດ ມັນຊິຫັກເດ້ ຢ່າເຮັດ ເອົາແລ້ວ ນີ້ແລ້ວ. ປຸກແປ້ນນະບ່າວເອີຍ ດຽວນີ້ຮະ ຖ້າໄດ້ແປ້ນແລ້ວຂຶ້ນໂລດ. ບໍ່ເຮັດຕຽງ ບໍ່ເຮັດຕຽງເອີຍ ຫຳ ຕິດຕະກ່ອນ ຕິດຕະ. ບໍ່ຫຼິ້ນ ບໍ່ຫຼິ້ນ ມັນຊິຫັກ. ບໍ່ໄດ້ເບິ່ງນ້ອງແລ້ວ ເຂົາບັກຈ່ອຍນະ. ເອົາ ແບບນີ້ແຫຼະ ເວົ້າຂຶ້ນຈະລະຫັກກັນ. ບໍ່ຈັກແນວຢາກເວົ້າ ມັນບອກຂ້ອຍ ເວ້ຍ ຂ້ອຍຂຶ້ນ ຂ້ອຍປະຢູ່ຕະລາງອາຍພຸ້ນ. ຢາກເວົ້າກໍກະເທີນ. ເອົ້າ ບອກແລ້ວ ຢ່າວ່າ ຢ່າຫຼິ້ນ ຢ່າຫຼິ້ນນະ ຈຸດນີ້ຫະ. ບໍ່ຫຼິ້ນ ມັນຊິຫັກຫັ້ນນະ. ບັດເພເນາະ ນັ້ນຊິເວົ້າກັນຍາກ ບໍ່ເວົ້ານະ ເພຊື່ໆ. ເນາະ ຕຽງເຂົາໃຫ້ນັ່ງ ວ່າຊິໄປຂຶ້ນໂຍມຈັ່ງໃດ ຈະໄດ້ມັນກໍຫັກ. ເຂົາໃຫ້ນັ່ງຕຽງນະ ເຂົາບໍ່ໃຫ້ຂຶ້ນໂຍມ ເຂົ້າໃຈບໍ່? ມັນຊິຫັກຂອງເພິ່ນ. ເຈົ້າຊິຕອບມາເຈົ້າກໍມັນບໍ່ພໍຫຍັງຫັ້ນນະລູກ. ບໍ່ໄດ້ເພຊື່ໆຫັ້ນ. ເຂົາໃຫ້ນັ່ງຊື່ໆ. ຢ່າຫຼິ້ນລູກເອີຍ ໃຫ້ນັ່ງໃຫ້ນອນ. ເຈົ້ານີ້ ຄັນຊິຫາຍ ຊິຫາຍຂອງພໍ່ເຖົ້າ ວ່າຊິປັບໄມ້ໃສ່ໂຖສ້ວມ ບໍ່ໄດ້ປັບໄມ້ດອກ. ອາຍຸຂ້ອຍບໍ່ມີຫັ້ນ ຊິເວົ້າກັນຍາກ ຄົນຕົວເອງຫັ້ນລູກເອີຍ. ລູກຫຼານກັນເນາະ ແນວຫຼິ້ນ ແນວຫຼິ້ນ. ເອົາ ໄປພີ່ນ້ອງ ກໍຊິສ່ຳນີ້ແຫຼະ. ແຈ້ງວ່າສັງກະສີເພິ່ນກໍ ຄັນວ່າ 9 ຟຸດກໍເຫຼືອ 9 ແຜ່ນໄປພີ່ນ້ອງ. ໂດຍ ແລ້ວກໍແປ້ນປະມານ 15 ແຜ່ນ 20 ແຜ່ນເພິ່ນວ່າ ເພາະວ່າ 20 ແຜ່ນໜາມັນປະມານ 15 ລິດ. ຄັນເຮົາຊື້ຄືແບບນີ້ຫັ້ນ ໄດ້ ຄັນແຖວບ້ານເຮົານີ້ມັນບໍ່ພໍໄດ້ ໜາ 16 17. ເອີ ຄັນໄປຊື້ນັ້ນໄດ້ຢູ່ໜາ 20 ເພິ່ນວ່າ. ຄືນີ້ເຮືອນສາວນວນ. ຄັນຊື້ໜາ 20 ນະພໍໄດ້ ຄັນໜາ 20 ນີ້ບໍ່ຮອດ 15 ແຜ່ນໄປເພິ່ນວ່າເນາະ. ເອົາ ສ່ຳນີ້ກ່ອນ ມີຫຼາຍຄົນວ່າໃຫ້ແຈ້ງສິ່ງທີ່ຂາດ ສິ່ງທີ່ຂາດ ສິ່ງທີ່ບໍ່ພໍເນາະ ໄປພີ່ນ້ອງ. ແລ້ວກໍເຫດຜົນທີ່ລຸງເພິ່ນເຮັດໃຫຍ່ເກີນທີ່ກຳນົດ ກໍເພິ່ນເວົ້າໄປແລ້ວເນາະ. ໂອ້ຍ